ສະບາຍດີທຸກຄົນ, ມື້ນີ້ຊິມາຣີວິວງານບຸນຊ່ວງເຮືອອອກພັນສາທ່າວັດຈັນ ເຊິ່ງເປັນມື້ສຸດທ້າຍຂອງງານ ແລະ ຂ້ອຍເອງກໍເປັນຄັ້ງແລກທີ່ໄດ້ມາ. ເຊິ່ງຄລິບນີ້ຂ້ອຍກໍໄດ້ຖ່າຍແຕ່ມື້ວັນທີ 8 ເດືອນ 10 2025 ຂ້ອຍບໍ່ມີເວລາໄດ້ລົງ ແລະ ຂ້ອຍເອງກໍເປັນມືໃໝ່ໃນການຕັດຕໍ່ວິດີໂອ ແລະ ໃນຄັ້ງແລກ ຖ້າຫາກຜິດພາດປະການໃດກໍຂໍໂທດຂໍອະໄພນຳທຸກຄົນຫຼາຍໆເນາະ. ເຊິ່ງພາບບັນຍາກາດທາງໃນນັ້ນຊິເປັນແນວໃດ ເຮົາພາກັນໄປເບິ່ງໄປຊົມກັນເລີຍ. ໃນລະຫວ່າງການເດີນທາງມານັ້ນ ໝໍໃກ້ຊິຮອດງານ ກໍໄດ້ສັງເກດເຫັນວ່າລົດ ແລະ ຄົນນີ້ແອອັດກັນຫຼາຍພໍສົມຄວນເນາະ. ພໍມາຮອດໜ້າງານແລ້ວ ໝູ່ຂ້ອຍກໍໄດ້ເອົາລົດຈັກໄປຝາກ, ຄ່າຝາກແມ່ນຄືນໜຶ່ງ 30,000 ກີບເນາະ. ຈາກບ່ອນຝາກລົດຫັ້ນໄປຫາງານກໍບໍ່ໄກປານໃດ ປະມານ 30 ແມັດກໍຮອດ. ຂ້ອຍກັບໝູ່ຍ່າງໄປຮອດສາມແຍກ ເຊິ່ງຈຸດນີ້ເປັນຈຸດທີ່ວ່າແອອັດພໍສົມຄວນເນາະ ທັງລົດ ແລະ ກໍຄົນ. ເຊິ່ງເບື້ອງລຸ່ມນັ້ນກໍແມ່ນງານຄອນເສີດເຂົາເຈົ້າລົງເນາະ ເຊິ່ງນັກຮ້ອງ ແລະ ນັກດົນຕີນັ້ນກໍແມ່ນມີທັງລາວ ແລະ ກໍໄທ. ສ່ວນຝັ່ງລາວນັ້ນກໍມີນັກດົນຕີຈາກດາວເໜືອ, ສ່ວນຝັ່ງໄທແມ່ນຈາກອ້າຍກ້ອງ ຫ້ວຍໄລ່ເນາະ ມາ ແລະ ມີຫຼາກຫຼາຍສິນລະປິນເຂົ້າຮ່ວມເນາະ ເສບງານຕະຫຼອດທັງຄືນ. ໃນລະຫວ່າງການຍ່າງເລາະງານບຸນນັ້ນ ຕາມສັງເກດສ່ວນຫຼາຍແຄມທາງຈະຂາຍຂອງກິນ, ສ່ວນທາງໃນນັ້ນຈະຂາຍເສື້ອຜ້າ ຂອງໃຊ້ຕ່າງໆ ຫຼາກຫຼາຍຊະນິດເນາະ. ຫຼັງຈາກເມື່ອຍ່າງເລາະແລ້ວ ພວກເຮົາສອງຄົນກ່ອນກັບກໍໄດ້ແວ່ເບິ່ງຈຸດທີ່ເຂົາເຈົ້າລົງຄອນເສີດ ເພື່ອລໍຖ້າເບິ່ງນັກຮ້ອງດັງຂຶ້ນເວທີ. ແຕ່ເນື່ອງຈາກວ່າຈຸດທີ່ເຮົາຢືນຊົມນັ້ນ ຜູ້ຄົນແອອັດຫຼາຍ ເລີຍບໍ່ສາມາດໃຫ້ເຫັນເຕັມມຸມໄດ້. ພາກັນຢືນເບິ່ງຢູ່ຫັ້ນປະມານ 10 ປາຍນາທີ ກໍເລີຍພາກັນກັບມາ. ຈາກການຣີວິວງານບຸນຊ່ວງເຮືອອອກພັນສາຢູ່ທີ່ທ່າວັດຈັນ ກໍມີພຽງເທົ່ານີ້. ຂໍຂອບໃຈຜູ້ທີ່ຜ່ານເຂົ້າມາຊົມ, ກົດໄລ, ກົດແຊ ແລະ ກົດຕິດຕາມໃນຄລິບນີ້ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ ແລະ ຂ້ອຍກໍຊິພະຍາຍາມໃຫ້ມັນດີຂຶ້ນກວ່າເກົ່າ. ແລະ ສຳລັບຄລິບນີ້ກໍຂໍຈົບລົງພຽງເທົ່ານີ້. ຂໍຂອບໃຈທຸກໆຄົນຫຼາຍໆເດີ້.